ອັນນີ້ໄດ້ຕິດຢູ່ ເອົາ ຄັນມັນຫຼາຍບາດແລງກໍບໍ່ຕ້ອງມາ ເອົາອັນນັ້ນມາອັດບາດນີ້. ເບິ່ງເດີ ພັນນະ ພີ່ນ້ອງ ເຂົ້າ 5 ກິໂລນະ 115,000 ຊື້ເປັນຖົງ. ຖ້າວ່າເຮົາຊື້ເປັນກະສອບໃຫຍ່ 50 ໂລນີ້ກໍຊິປະມານ 700,000 ຮະ. ຂວດເຂົ້າ ພີ່ນ້ອງ ຈັກຊິໄດ້ກິນບໍ່ໄດ້ກິນແຫຼະ ຈັກຊິໄດ້ຈັກມື້ ຮະ ຈັກຊິໄດ້ຈັກມື້ ອັນນີ້ຮະ ອັນເຈົ້າໜຶ້ງເຂົ້າແບບນີ້ ເຈົ້າຊິໜຶ້ງໄດ້ຈັກມື້? ອັນກໍຢູ່ກັບທີ່ ບໍ່ຕ້ອງໄປຫາໄກ ພີ່ນ້ອງເອີຍ. ຈັກວ່າຫ້ອງນ້ຳກໍລາວຊິລົງມືເຮັດເອງວ່າຈັກ. ຄັນວ່າເອື້ອຍຊິເຮັດຈັບໃຫ້ບ່າວສັນຍາ ບ່າວສັນຍາຊິເຮັດໄດ້ ຈັບຊ່ອຍຢູ່ ເອື້ອຍກໍບໍ່ເປັນ ຈັບໄດ້ຢູ່ຊິເນາະ ບ່າວແກ້ວເນາະ ໂດຍ ບ່າວແກ້ວກໍຈັບຊ່ອຍໄດ້ເດ້ ລະວັງເດ້ບ່າວແກ້ວເອີຍ. ບໍ່ເປັນຫຍັງດອກ ບໍ່ແລ້ວ ຢ້ານໄມ້ແລ້ວປິວໃສ່. ກາບສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພໍ້ກັນຄືເກົ່າຄືເດີມກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນມື້ນີ້ພີ່ນ້ອງເອີຍ ຍັງຢູ່ເຮືອນອາເບີຍຄືເກົ່າເນາະ. ພໍດີທາງສາວບຸນໄດ້ເຂົ້າໄປແຈ້ງຂ່າວດີທາງຄອບຄົວບ່າວແກ້ວ ຊ່າງມື້ອື່ນເພິ່ນຊິມາເລີ່ມລົງມືເຮັດເຮືອນບ່າວແກ້ວ ແລະ ມື້ອື່ນສາວບຸນມາ ແລະ ສາວບຸນຈັ່ງຊິມາຄຸຍກັບທາງຊ່າງເນາະ ທາງທີມງານຊ່າງທີ່ວ່າເພິ່ນຊິມາເຮັດທາງເຮືອນບ່າວແກ້ວນີ້ແຫຼະ. ດຽວທາງສາວບຸນເປັນມື້ອື່ນ ພໍດີອອກໄປ ສາວບຸນຊິແວ່ຖາມເບິ່ງໄມ້ຢູ່ໃນອັນບ່ອນຮ້ານຂາຍໄມ້ພີ່ນ້ອງເອີຍ. ສາວບຸນຊິລອງແວ່ເບິ່ງກ່ອນເນາະ ວ່າລາຄາໄມ້ຢູ່ໃນຮ້ານກັບຢູ່ພີ້ມັນແຕກຕ່າງກັນຫຼາຍປານໃດ. ດຽວສາວບຸນກໍຊິເຂົ້າໄປຫາທາງນ້ອງອາເບີຍ. ມື້ແວນນີ້ສາວບຸນເອົາເຂົ້າ ເອົາເຄື່ອງຄົວ ຫຼືວ່າສາວບຸນຊື້ເຂົ້າ ຊື້ຖ້ວຍ ຊື້ບ່ວງ ຊື້ໝໍ້ມາເພີ່ມອີກ. ນ້ອງເພິ່ນກໍເລີຍລອງໝ່າເຂົ້າເບິ່ງ ບາດແລງຊິໜຶ້ງວ່າຊັ້ນ. ສາວບຸນກໍເລີຍຊິເຂົ້າໄປອັບເດດເບິ່ງໃນຕອນແລງເນາະ ກ່ອນຊິກັບບ້ານ ຊິໄປບອກນ້ອງເພິ່ນໃໝ່ກ່ອນ ເພາະວ່າເຮົາລອງໜຶ້ງເຂົ້າເບິ່ງພີ່ນ້ອງເອີຍ. ໜຶ້ງເຂົ້າແລ້ວ ເຮົາຢາກໄປກິນຮ່ວມກັນກັບທາງຄອບຄົວບ່າວແກ້ວກໍໄດ້. ຄັນຈັ່ງຊັ້ນເຮົາກໍບໍ່ຮູ້ຈັກເຮັດຈັກຫຍັງຈັກເທື່ອແຫຼະ. ໄປ ດຽວຊິເຂົ້າໄປພຸ້ນແຫຼະ ທາງສາວບຸນກໍໄດ້. ດຽວເຂົ້າໄປທາງເຮືອນອາເບີຍກ່ອນ ກ່ອນຊິກັບບ້ານ. ມື້ອື່ນພຸ້ນແຫຼະພີ່ນ້ອງ ໃຫ້ຊ່າງເພິ່ນມາກ່ອນ ເພາະວ່າສາວບຸນມາ ເພິ່ນມາເຮືອນອາເບີຍຕັ້ງແຕ່ຊ່ວງ 10 ໂມງ ສາວບຸນບັດຍັງຢູ່ເຊໂນພຸ້ນ ສາວບຸນນະ. ນີ້ເດ້ ໄມ້ອາເບີຍກໍໄດ້ ຄັກລະ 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 ພີ່ນ້ອງເອີຍ. ເຮັດຫຍັງນໍ ເຮັດຫຍັງນໍ ຊິເຂົ້າໄປຢ້ຽມແລ້ວເດີ. ຮະ ເອົາ ເອົາ ຮະ ສະບາຍດີ ສະບາຍດີ ສະບາຍດີ. ເຮັດຫຍັງລະນະ? ຮະ ສະບາຍດີບ່າວແກ້ວ ສະບາຍດີ ສະບາຍດີ. ນີ້ ອັນນີ້ເນາະ. ໂອ້ ຄັກບໍ່ລູກ? ອາດິວ ສະບາຍດີລູກ. ໂອເຄ ຮະ ງາມເດ້ ງາມບໍ່? ເມຍເພິ່ນຄອຍໄປວ່າຢາກໄດ້. ໂອ້ ຢາກໄດ້ແບບນີ້ ຢາກໄດ້ແບບນີ້ແຫຼະ ງາມ ງາມດີເດ້. ອັນໂຕເຈົ້າໜຶ້ງອັນເດ້ຊະ ມັນອ່ອນໂພດ ມັນອ່ອນ ມັນອ່ອນ. ໂອ້ ເພາະວ່າມັນນານສຸກພ້ອມ. ລອງເບິ່ງກ່ອນ ອັນນີ້ວ່າມັນຊິສຸກງ່າຍບໍ່? ຄັນມັນສຸກງ່າຍກໍຊິຊື້ມາຕ້ອນ. ແຕ່ງາມເລີຍ ໂຕນີ້ນີ້ເຂົາໃສ່ຫຼາຍຄົນແລ້ວນີ້. ມັນຊິສຸກງ່າຍບໍ່? ດຽວຊິລອງໃຫ້ອາເບີຍດັງໄຟລົງມາລະ. ແມ່ນຫຍັງ? ຮະ ຮະ ຕັດອອກເລີຍ. ພໍດີຢູ່ບໍ່ ໝໍ້ໜຶ່ງຄົນ? ເຮີ ຈັກ ເບິ່ງດູຫາ. ອັນນັ້ນລະວ່າ ເດ້ ໄດ້ຢູ່ຫັ້ນເດ້. ເບິ່ງຫາ ເບິ່ງຫາ. ເອີ ໄດ້ ໄດ້ ໄດ້. ເບິ່ງຫາ ຍໍຂຶ້ນໃໝ່ເດີ. ເອີ ພໍດີໄດ້ ພໍດີເລີຍ. ຊິໃຫ້ເພິ່ນລອງເບິ່ງ ຊິລອງໜຶ້ງ. ເອີ ຊື້ເຄື່ອງມາໃຫ້ ຜູ້ໃຫຍ່ເພິ່ນຢາກໃຫ້ລາວໜຶ້ງເຂົ້າ ລອງເບິ່ງ. ບອກລາວແດ່ເດີ ໜຶ້ງເຂົ້າແດ່ເດີເບີຍ ບໍ່ແມ່ນວ່າຢ້ານບໍ່ໄດ້ກິນນຳດອກ ຢາກໃຫ້ເປັນຊີ້ດອກ. ແມ່ນ ເຈົ້າໜຶ້ງເຂົ້າຫຼາຍບໍ່ຈັກອັນນີ້ ເບິ່ງ ເບິ່ງແຊ່ເຂົ້າ ວ່າໃຫ້ມາຈັກໜ້ອຍ ໜ້ອຍດຽວນະ. ນີ້ ໜ້ອຍດຽວ ເປັນກິນ. ແມ່ນ ມື້ອື່ນກໍ ມື້ອື່ນກໍບໍ່ຕ້ອງ ເຮັດດີໆ ເຮັດດີໆ ມາຕັ້ງຢູ່ນີ້ກ່ອນ ເພາະຊົ່ວຄາວ. ແມ່ນໆ ເອົາຕັ້ງໃສ່ຄຽງຖ້າເວີຍ. ໂອ້ຍ ຢ່າຫິ້ວປາກມັນແນວນັ້ນ ມັນກຸຍເດ້ນີ້. ເອົາຄຽງລົງມາ. ເຕົາດັງ ດັງຟືນກໍໄດ້ເນາະ. ນີ້ ດັງໄຟ ຊິໄປອັນນັ້ນລອງເບິ່ງບາດນີ້ ຊິໄປໜຶ້ງເຂົ້າ. ອ້າວ ລ້າງແດ່ ໝໍ້ໜຶ່ງມັນມີແຕ່ຂີ້ດິນນະ ທາງນອກມັນນັ້ນ ທາງນອກມັນນະ. ທາງໃນ. ເກັບພວດໃຫ້ເພິ່ນແດ່. ພວດໄວ້ໃຫ້ ເສື້ອແພໃຜຕົກກະເກັບໂລດ ຄັນເຫັນນະ ບໍ່ແມ່ນຂອງເຮົາກໍໄດ້. ໄຟລົງເບິ່ງບາດນີ້ ໄຟ ໂອເຄ ແບບນັ້ນລະ. ໂອ້ຍ ຍັງ ໄດ້ລະກະ ນ້ຳມື້ໜຶ່ງໃສ່ຫຼາຍແລ້ວມັນຊິຊືດເຂົ້າ. ເບິ່ງແລ້ວໜຶ້ງເຂົ້າ. ຢ່າໄປປະທຸກທີບໄດ້ ຫວດໝູ ຊື້ແພງແທ້. ໂອ້ຍ ຂວ້ຳໂລດແທ້ໆ ບາດນີ້. ເວລາຊິເຊີະເຂົ້າ ເຮົາຕ້ອງລ້າງຫວດລ້າງຫຍັງກ່ອນ. ອູ້ ຂີ້ດິນນຳຄຸຫັ້ນນະ ທັງເຂົ້າ ເຮັດຢ່າໃຫ້ເຂົ້າມັນຕິດຫວດຕິດໂມຍຫະ. ໂດຍ ເຈົ້າ ແລ້ວ ຫົວເນາະ ມັນຕິດຂຶ້ນອີກແລ້ວ ຂ້ອຍບອກບໍ່ໃຫ້ມັນຕິດຫວດ ເຕາະລົງ. ໄດ້ແລ້ວບໍ່? ໄດ້ລະ. ໂອ້ຍ ເປັນຕາອັນໄດ້ກິນຢູ່ບໍ່ນີ້? ໄດ້ກິນຢູ່. ໄປ ບໍ່ແລ້ວ ຊິໄດ້ໜຶ້ງຄູ່ມື້ຢູ່ບໍ່? ອັນນີ້ໄດ້ຕິດຢູ່. ເອົາ ຄັນມັນຫຼາຍບໍ່ແລງກໍບໍ່ຕ້ອງມາ. ເອົາອັນນັ້ນມາອັດບາດນີ້. ເບິ່ງເດີ ເບິ່ງເດີ. ຈັ່ງຊັ້ນລະ ຄັນມັນຫຼາຍບໍ່ແລງ ມື້ອື່ນກໍອຸ່ນເຂົ້າເຢັນກິນ. ໄດ້ຢູ່. ແມ່ນຫັ້ນເດ້. ຖ່ານລະໄປ ເອົາເຮັດດິນ ອັນນ້ອຍໆຫາ 115,000 ນະ ພີ່ນ້ອງ. ເຂົ້າ 5 ກິໂລນະ 115,000 ຊື້ເປັນຖົງ. ຖ້າວ່າເຮົາຊື້ເປັນກະສອບໃຫຍ່ 50 ໂລນີ້ກໍຊິປະມານ 700,000 ຮະ. ຄັນຢັນ ຫວດເຂົ້າກ່ອນເດີ. ເອົາ ເພິ່ນຄ້າງຫວດເຂົ້າ ພີ່ນ້ອງ ຈັກຊິໄດ້ກິນບໍ່ໄດ້ກິນແຫຼະ. ຈັກຊິໄດ້ຈັກມື້? ຮະ? ຈັກຊິໄດ້ຈັກມື້? ອັນນີ້ຮະ? ອັນເຈົ້າໜຶ້ງເຂົ້າແບບນີ້ ເຈົ້າຊິໜຶ້ງໄດ້ຈັກມື້? ຕ້ອງເຮັດຕະຫຼອດໄປເດ້ເຈົ້າ ເຈົ້າສັນຍາເດ້. ວັນຢູ່ 2 ເດືອນ 3 ເດືອນ. ເອົ້າ ບໍ່ຕະຫຼອດຊີວິດຫວາ? ຕະຫຼອດຊີວິດກໍໄດ້. ປາກເຈົ້າ ເຈົ້າບໍ່ໜຶ້ງ ໃຜຊິມາໜຶ້ງໃຫ້ກິນ? ມື້ອື່ນກໍບໍ່ໜຶ້ງ ມື້ແລງບໍ່ມາ. ເບິ່ງເດີ ເພາະວ່າມື້ອື່ນເດີ ຕ້ອງໄດ້ອຸ່ນເຂົ້າເຢັນ. ນັ້ນລະ ນ້ຳມື້ໜຶ່ງກໍໃສ່ຫຼາຍໄດ້. ພຸ້ນແຫຼະ ໃຫ້ເພິ່ນມາເຮັດບ້ານບ່າວແກ້ວມື້ອື່ນນະ ຈັ່ງຊິຖາມເພິ່ນ. ເພາະວ່າເພິ່ນບໍ່ໄດ້ມາເດ້. ດຽວທາງອັນຊິເມືອກ່ອນ ພີ່ນ້ອງເອີຍ ມາເບິ່ງວ່າເບີຍຄ້າງຫວດເຂົ້າ. ເຈົ້າຊິເມືອແລ້ວ? ຊິເມືອໄດ້ ຊິຍ່າງໄປເບິ່ງເຂົາບ່າວແກ້ວເພິ່ນເຮັດນັ້ນກ່ອນເດີ. ໂດຍ ສະບາຍດີ. ໄປ ນີ້ຍ່າງໄປເບິ່ງບ່າວແກ້ວກັນ. ໂອ້ຍ ຮ້ອນແທ້. ຍ່າງມາພີ້ກ່ອນເດີ ເພິ່ນພາກັນເຮັດຫຍັງອັນນີ້? ທາງບ່າວສັນຍາ ເຮັດຫຍັງບ່າວສັນຍາ? ເອົາ ສະບາຍດີ. ໂດຍ ເຮັດເຂົ້າໄກ່ຕິ? ເຮັດເຂົ້າໄກ່ໃຫ້ແກະ. ໂອ້ ເພາະວ່າອັນຢາກຈ້າງຊ່າງກໍມັນກະເທີນຫັ້ນນະ. ເຈົ້າເຮັດເປັນຢູ່ບໍ່? ຈ້າງກໍຢ່າດອກ. ບໍ່ ເຮັດກະພໍໄປພໍມາຢູ່. ຖູໄຖໄດ້ເນາະ. ເພາະວ່າຢາກຈ້າງຊ່າງກະຈັກຊິວ່າຈັ່ງໃດ ມັນແພງຫັ້ນນະ. ໂດຍ ກໍເລີຍວ່າເຮັດໃສ່ອ້າຍເພິ່ນ. ໂດຍ ໄປ ເອົາ ຈົກມາ ໂອ້ ຈົກມາ ໂຫ ລາວແຮງເດ້. ລົງມາພີ້ເລີຍ. ໂອ້ ບ່າວສັນຍານີ້ ຈັກວ່າບ່າວສັນຍາເຮັດເຮືອນກໍຈັກວ່າໄດ້. ສະບາຍດີເດີເນາະ. ສະບາຍດີ. ໂດຍ ມາຢືນຢູ່ທາງນີ້ກ່ອນ ເຮົາກໍໄດ້ ຮ້ອນເນາະ. ທາງບ່າວສັນຍານີ້ ລາວເຄີຍເຮັດເຮືອນເດ້ເນາະ ກໍມັນນີ້. ເອີ ເພິ່ນບາກເອງ. ເຄີຍເຮັດຢູ່. ເຄີຍເຮັດ ມາເບິ່ງ ເຄີຍເຮັດແຕ່ປະມານວ່າອາຍຸ 10 ປາຍປີ. ໂອ້ ແບບລູກອັນອ້າຍແກ້ວເນາະ ແບບນ້ອງຫຼ້າ ນ້ອງຈອຍທອງ ນ້ອງດາວ ເປັນຊ່າງແຕ່ນ້ອຍ ຊ່າງທີ່ຊຸມຂ້ອຍເຄີຍເຮັດເຮືອນກັບເພິ່ນນະ. ໂອ້ ໂດຍ ລູກເພິ່ນນີ້ນ້ອຍ 10 ກວ່າປີ ເຮັດວຽກເຮັດກໍ່ສ້າງໄດ້ເບິດ ຄັນໃກ້ນະ ເອົາເພິ່ນມາເຮັດແລ້ວເຮືອນແຖວນີ້ນະ. ໂອ້ ໂດຍ ພຸ້ນບ້ານເພິ່ນຢູ່ບ້ານສະຫວ່າງພຸ້ນ ທາງໄປອັນນາໂພນາເກງ. ເປັນໄດ ເຈົ້າວ່າອັນທາງຂາດຊ່າງ ອັນທາງເຮືອນອ້າຍແກ້ວເພິ່ນ? 15 ລ້ານບໍ່? ແມ່ນ ກໍໂອເຄ ສະກະປະມານນີ້ແຫຼະ ແຕ່ລະບ່ອນເຂົາເຮັດກະ ແຕ່ທີ່ຈິງເພິ່ນຢາກໄດ້ຫຼາຍເດ້ ຕໍ່ມາ ແຕ່ວ່າທາງອັນເຮືອນອາເວີຍນີ້ ເຮົາກໍຈັ່ງຊິຕໍ່ໃຫ້ເພິ່ນໃໝ່ອີກ ມັນແພງໄປບາງເທື່ອ. ກໍເພິ່ນເວົ້າແພງບໍ່? ເພິ່ນເວົ້າແພງ ທາງອາເວີຍນີ້ກໍຍັງຄົງ ເພາະວ່າງົບທາງອາເວີຍມັນກໍບໍ່ທັນມີເດ້. ໂດຍ ວ່າມີໄມ້ມີ ຖ້າມີງົບເບິດ ມີພ້ອມເຮັດ ເຮົາກໍຕໍ່ໃຫ້ໄດ້ຢູ່ດອກເນາະ. ເຫັນເພິ່ນວ່າຊິມາລົງມືມື້ອື່ນຊະບໍ່ ບ່າວແກ້ວລາວວ່າ. ຈັກແລ້ວ ອັນນີ້ ໂຕນີ້ ອັນນ່າ ເຮົາກໍບໍ່ທັນບອກເພິ່ນວ່າໃຫ້ມາລົງມືເຮັດ ເພາະວ່າງົບປະມານເຮົາກໍບໍ່ທັນ ໂອ້ ເຮົາຍັງບໍ່ໄດ້ຄ່າຊ່າງ ຊັດເຈນ ຍັງບໍ່ໄດ້ຄ່າຊ່າງ ເພາະວ່າເຮົາ ລາວວ່າຊິມາເນາະ ມື້ອື່ນໂລດວ່າ. ເອີ ເພິ່ນວ່າຊິມາເນາະ ເຮົາກໍຕ້ອງຄຸຍກັບເພິ່ນ ກໍໄວ້ວ່າ ຄັນວ່າເພິ່ນຢາກເຮັດກໍໃຫ້ເພິ່ນກົບໄມ້ໄວ້ຖ້າເນາະ ບັດເຮົາໄດ້ເງິນຄ່າ ເອົາແບບນີ້ໄດ້ບໍ່ລະ ຄັນວ່າເພິ່ນຢາກມາເຮັດນະ ຄັນວ່າຈັ່ງໃດເຮົາກໍຊິເອົາເພິ່ນເນາະ. ໂດຍ ເຮົາກໍຍັງບໍ່ຮູ້ວ່າມື້ໃດຊິເຮັດ ເພື່ອເພິ່ນຢາກເຮັດຖ້າ ເພິ່ນຢາກກົບໄວ້ກໍກົບ ແຕ່ວ່າຍັງບໍ່ໄດ້ເຮັດຕອນນີ້ ລໍໃຫ້ຂ້ອຍໄດ້ຄ່າຊ່າງ ຈັ່ງຂ້ອຍຊິບອກມື້ຕັ້ງ ກໍບອກເພິ່ນແນວນີ້. ໂດຍ ຊ່າງ ໂດຍ ນັ້ນໆໆ ແຫຼະ ກໍຊິລອງເວົ້າ ໂດຍ ໃຫ້ເພິ່ນເຮັດແນວນັ້ນ ຢ້ານວ່າເພິ່ນວ່າງ ແລ້ວເພິ່ນຢາກມາໄຖໄມ້ໄວ້. ເລື່ອງໄຟນີ້ແຫຼະ ເຮົາກໍຢາກຄຸຍກັບສາວບຸນວ່າ ບາງເທື່ອກໍຕ້ອງໃຊ້ໄຟຢູ່ນີ້ແຫຼະເນາະ ເພິ່ນຊິ ໂອ້ ເຈົ້າຂອງເພິ່ນເຂົ້າໄຟໃຫ້ຜູ້ໃຫຍ່ທັງເພິ່ນທັງເຈົ້າ. ໂອ້ ແບບວ່າເຮັດເຮືອນນີ້ກໍຕ້ອງໃຊ້ໄຟເນາະ ແມ່ນ ບ່າວແກ້ວເນາະ. ແມ່ນ ເຮົາກໍຕ້ອງວ່າອາໄສໄຟນ້ອງອາເບີຍ. ໂອ້ ໂດຍ ດຽວຂ້ອຍຊິ ແຕ່ວ່າທັງຄ່າຟອກຄ່າໄຟນີ້ກໍທັງເປັນອ້າຍແກ້ວແຫຼະຈ່າຍໃຫ້ທາງອາເບີຍ. ໂອ້ ດຽວຂ້ອຍຊິຄຸຍກັບທາງຜູ້ໃຫຍ່ເພິ່ນໃຫ້ເດີ. ໂອ້ ດຽວຂ້ອຍຊິຂໍນຳເພິ່ນວ່າ ແມ່ນໆ ໃຊ້ ໃຫ້ໃຊ້ແຫຼະ. ເພາະວ່າປົກກະຕິອາເບີຍຊິບໍ່ໄດ້ເສຍດອກນະ ເພາະວ່າອ້າຍແກ້ວເປັນຄົນຕໍ່ ອ້າຍແກ້ວຕ້ອງຮັບອັນເສຍໄຟໃຫ້ອາເບີຍ. ໂອ້ ປົກກະຕິຊາວບ້ານ ໂດຍ ເຂົາເຮັດກັນແບບຊີ້ນະ. ໂດຍ ຂ້ອຍເຂົ້າໃຈຢູ່ ດຽວຂ້ອຍ ເພື່ອວ່າມີຜູ້ໃຫຍ່ໃຈດີເພິ່ນຢາກຊ່ວຍເອົາໄຟເຂົ້າໃຫ້ລາວ ແມ່ນ ໃຫ້ໃຊ້ນຳອາເບີຍໄປກ່ອນ. ບອກແບບນີ້ ເວົ້າໄດ້ ໂດຍ ໂດຍ ເພາະວ່າທາງຜູ້ໃຫຍ່ອັນເພິ່ນໃຫ້ຕໍ່ມາທາງເຮືອນອ້າຍແກ້ວແລ້ວ ແຕ່ວ່າຄ່າໄຟນີ້ໃຫ້ແກ້ວເປັນຄົນຮັບ. ໂດຍ ໂດຍ ຮັບແລ້ວ ແມ່ນ ບໍ່ໄດ້ໄຟໃນມື້ນີ້ ອັນເພື່ອເພິ່ນບໍ່ມີງົບເຂົ້າຟອກເຂົ້າໄຟ ກໍຖ້າເພື່ອໄດ້ຕໍ່ໄປໃນອະນາຄົດເນາະ. ໂດຍ ໃຫ້ ຖ້າວ່າມີການຕໍ່ກັນແບບຊີ້ກໍຕ້ອງ ໂດຍ ໃຫ້ແກ້ວເປັນຄົນຮັບເສຍຄ່າໄຟ. ໂດຍ ນັ້ນແຫຼະ ແລ້ວກໍເຮົາກໍຕອນນີ້ກໍໃຊ້ນຳເພິ່ນໄປກ່ອນ ດຽວຂ້ອຍ ເພິ່ນກໍເຄີຍເວົ້ານຳຂ້ອຍຢູ່ ເພິ່ນວ່າຄັນບ່າວແກ້ວໄປສາກຟືນສາກໄຟຫຍັງ ເພິ່ນກໍບໍ່ໄດ້ຫ້າມດອກ ໄປສາກໂລດ ເພິ່ນເວົ້າ. ໄດ້ງົບທາງອາເບີຍ ທາງອາເບີຍກະຄ່າໄມ້ກະຄືຊິພໍຢູ່ ເພາະວ່າຂ້ອຍລໍຖາມຊ່າງກ່ອນ ແລ້ວຂ້ອຍຈັ່ງຊິສັ່ງມາ. ດຽວນີ້ເງິນນຳຂ້ອຍກະຄ່າໄມ້ກະມີຢູ່ 10 ກວ່າລ້ານແລ້ວ. ຂອງອາເບີຍແມ່ນບໍ່? ແມ່ນ ສະເພາະຂອງອາເບີຍ. ຖ້າວ່າເຂົາເຈົ້າສັ່ງກະສັ່ງມາເລີຍ ຂ້ອຍຊິມີ ນັ້ນແຫຼະ ສົມທົບເຈົ້າອີກ 200 ຫຼຽນ. ໂອ້ ນຳອາເບີຍບໍ່? ເອີ ຊິໃຫ້ເຈົ້າເລີຍ ໃຫ້ເຈົ້າສັ່ງມາທີດຽວເລີຍກໍໄດ້ບໍ່? ໂອ້ ດຽວມື້ອື່ນເນາະ ຄັນຂ້ອຍມາແລ້ວ ຈັ່ງຊິຖາມຊ່າງເພິ່ນນຳ. ເຮົາຊິຖາມຊ່າງວ່າໄມ້ນີ້ມັນຊິໃຊ້ສ່ຳໃດ ຄັນຊິສັ່ງມາໂລດແລ້ວ ຂ້ອຍບໍ່ຮູ້ຊິສັ່ງຂ້ອຍນະ. ແມ່ນ ນີ້ແຫຼະ ເຮົາກໍມື້ ຄືສັ່ງມາມື້ເຊົ້ານີ້ ເພິ່ນກໍເວົ້າລອຍໆ ແຕ່ວ່າຂອງເພິ່ນ ອັນຂອງເຮົາຕໍ່ໂຕນີ້ ແຕ່ວ່າລາຄາແຕ່ກີ້ ອັນທີ່ວ່າບໍ່ໄດ້ຕໍ່ລອງກັບເພິ່ນ ກໍຄືວ່າມີຊ່າງຄົນກ່ອນມາເວົ້າວ່າ 50 ລ້ານເນາະ ທີ່ລາຄາມາແຕ່ກີ້ແມ່ນບໍ່? ໂດຍ ເຮົາກໍເລີຍບໍ່ໄດ້ຕໍ່ລອງນຳເພິ່ນ ແຕ່ວ່າໃຫ້ເພິ່ນເບິ່ງແບບເບິ່ງຫຍັງກ່ອນເນາະ ແລ້ວກໍລອງຕໍ່ລອງລາຄາກັນວ່າແບບນີ້ເຂົາເອົາ ດຽວມື້ເພິ່ນມາໃສ່ເບິ່ງແບບ ເພາະວ່າທາງຜູ້ໃຫຍ່ເພິ່ນກະ ເພິ່ນຖາມຂ້ອຍເນາະວ່າ ເອົາແບບງ່າຍກໍໄດ້ບຸນເອີຍ ວ່າຊັ້ນ. ເພິ່ນກໍສົ່ງມາໃຫ້ຂ້ອຍເບິ່ງສອງແບບ ຂ້ອຍຊິໄວ້ໃຫ້ຊ່າງເພິ່ນເບິ່ງ. ເພິ່ນວ່າແບບໃດງ່າຍກໍໃຫ້ເລືອກເອົາ ແລ້ວຂ້ອຍເລືອກແລ້ວ ແຕ່ມື້ໃຫ້ຊ່າງມາ ຂ້ອຍຈັ່ງຊິໃຫ້ຊ່າງເພິ່ນເບິ່ງນະ. ຄືໂຕນັ້ນມັນງ່າຍບໍ່ ຍາກບໍ່ ມັນກໍບໍ່ໄດ້ຍາກດອກ ແຕ່ວ່າເພິ່ນກະຕາມໃຫ້ຊ່າງເລືອກວ່າຊິເອົາແບບໃດນະ. ແມ່ນ ເພິ່ນບອກ ມັນຊິ ລາວຊິເອົາແບບໂມເດີນ ແບບທຳມະດາ ຄືເຮືອນທາງເຊໂປນເຂົາຫັ້ນນະ ລາວກໍຊິເອົາແບບນັ້ນແຫຼະ ລາວວ່າ. ແລ້ວເພິ່ນກໍຊິໃຫ້ຊ່າງເບິ່ງມື້ອື່ນເນາະ ຂ້ອຍມາກ່ອນ. ແມ່ນໆໆ ມາກ່ອນ ແບບໃດກໍໄດ້ນະ ມີແຕ່ວ່າ ໂດຍ ອັນເລືອກຊ່າງກໍເອົາຊ່າງຜູ້ນີ້ກໍໄດ້ ແຕ່ເຮົາກໍຕ້ອງຕໍ່ລອງນຳເພິ່ນ. ແມ່ນ ຄຸຍກັບເພິ່ນ ເອົາແບບທຳມະດາ ເຮົາວ່າຖ້າເກີດວ່າຊິເຮັດ ເຮັດແບບທຳມະດາດີກວ່າເນາະ. ແມ່ນ ເພາະວ່າງົບມັນກໍບໍ່ຫຼາຍ ກໍທຳມະດາຫັ້ນແຫຼະ ເອົາສ່ຳສົມຖານະເພິ່ນດີກວ່າເນາະ. ເຮືອນກໍຊິຫຍັບເຂົ້າອີກ. ຄັນວ່າແຕ່ກ່ອນເພິ່ນຊິເວົ້າ 8 ຄູນ 5 ເນາະ ບາງທີມັນອາດຊິຍາວໄປ ແລ້ວກະເສົາມັນມີຫົກຕົ້ນ ບາງທີຂ້ອຍອາດຊິຄຸຍກັບເພິ່ນຊິຫຍັບເຂົ້າປະມານ 7 ຄູນ 5 ຊີ້ກໍໄດ້. ແລ້ວເຮົາຊິລົມກັບເພິ່ນແຫຼະ ຊ່າງເພິ່ນກະເຮືອນມັນນ້ອຍເຂົ້າ ແລ້ວຄ່າຊ່າງມັນກໍອາດຊິຫຼຸດລົງຊີ້ນະ. ແມ່ນໆໆ ແລະຂ້ອຍກໍຊິຄຸຍແນວນີ້ແຫຼະ. ອັນ ດຽວຂ້ອຍໂທມາບອກເຈົ້າ. ໂດຍເນາະ ເອົາໃສບ່າວສັນຍານະ ກຳລັງວ່າຊິເບິ່ງ ຊິເອົາເຮັດເຮືອນອາເບີຍຢູ່. ໂອ້ຍ ເອົາໂລດ ບໍ່ເປັນຫຍັງ. ໂດຍ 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 ບໍ່ເປັນຫຍັງ ເຈົ້າກໍເຮັດວຽກເນາະ. ບໍ່ ແຕ່ວ່າມັນ ບໍ່ເປັນຫຍັງ ບໍ່ຊັດເຈນນະ ສຽງແກລກ ບໍ່ເປັນຫຍັງ ແຕ່ເຂົາກົບໄມ້ແຮງດັງແລ້ວ ບ່າວສັນຍາ. ມັນວ່າ ເອົ້າ ວ່າສັນຍາລາວຢ້ານລັກໄຫຼລະ ໂອ້ ແມ່ນ ຄັກໆໆ ຊ່າງກໍຢູ່ກັບທີ່ ບໍ່ຕ້ອງໄປຫາໄກພີ່ນ້ອງເອີຍ. ຈັກວ່າຫ້ອງນ້ຳກໍລາວຊິລົງມືເຮັດເອງວ່າຈັກ. ຄັນວ່າເອື້ອຍຊິເຮັດຈັບໃຫ້ບ່າວສັນຍາ ບ່າວສັນຍາຊິເຮັດໄດ້ ຈັບຊ່ອຍຢູ່ ແມ່ນ ເອື້ອຍກໍບໍ່ເປັນ ແມ່ນ ຈັບໄດ້ຢູ່ຊິເນາະ ບ່າວແກ້ວເນາະ ໂດຍ ບ່າວແກ້ວກໍຈັບຊ່ອຍໄດ້ເດ້ ບ່າວສັນຍາເຕັມທີ່ຂ້ອຍດອກລາວວ່າ. ບ່າວສັນຍານີ້ມັກແຮງເດ້ນີ້ ຄືກໍ່ໂບກບໍ່ ໂອ້ ແຕ່ງບອກແຕ່ງບົວບໍ່ ມັກນັ້ນນະ. ໂອ້ ແຕ່ເຈົ້າໄດ້ເບິດແມ່ນບໍ່ພວກນີ້? ໄດ້ໝົດ ໄດ້ໝົດ. ໂອ້ ແຕ່ວ່າເຮັດຄົນດຽວນີ້ມັນຈະເຮັດບໍ່ໄດ້ ມັນຕ້ອງມີສອງຄົນເນາະ. ແມ່ນ ຜູ້ໜຶ່ງຈັບຊ່ອຍ. ແທ້ຈິງແລ້ວລະຊ່າງທີ່ຂ້ອຍເຄີຍເຮັດນຳຫັ້ນກໍບໍ່ໄດ້ໃກ້ເດ້ ຢູ່ໃນນາສະເຫາະນີ້. ໂອ້ ແຕ່ວ່າເຮົາຕິດຕໍ່ເບິ່ງແລ້ວ ລາວໄປເຮັດເຮືອນຢູ່ຜູ້ທາງອັນເມືອງພີນ. ໂອ້ ບໍ່ຈັກວ່າຂຶ້ນໄປອັນເຮັດແຖວເຊໂປນພຸ້ນຈັກບໍ່ ສັນຍາ. ລາວມັກໄປເຮັດແຖວອັນເທິງພູເຂົາພຸ້ນ. ອັນນັ້ນແຫຼະ ຂ້ອຍເຫັນທີມງານສາຍບຸນເພິ່ນເຮັດແຖວພຸ້ນເດ້ ແຖວເຊໂປນພຸ້ນ. ຄົນທີ່ຂ້ອຍເຄີຍເຮັດເຮືອນນຳແຕ່ກີ້. ຄັນວ່າລາວຢູ່ບ່ອນເກົ່ານີ້ ຂ້ອຍລາຍງານອັນເອື້ອຍແຕ່ດົນແລ້ວ ຊວນມາແລ້ວເນາະ. ແມ່ນ ເພາະວ່າທີມງານຂ້ອຍຫັ້ນນະ ທີມງານຂ້ອຍເຮັດ ທີ່ເຄີຍເຮັດນຳກັນ ໃກ້ໆ ເຄີຍເຮັດນຳກັນ. ວາງໄດ້ບໍ່ແກ້ວເອີຍ? ບໍ່ເປັນຫຍັງດອກ. ບໍ່ແລ້ວ ຢ້ານໄມ້ແລ້ວປິວໃສ່. ແຕ່ກີ້ກໍເຮັດນຳກັນກັບເພິ່ນຫັ້ນແຫຼະ. ໂດຍ ແຕ່ວ່າເຮົາຖະໜັດແຮງຫັ້ນຄືເຮືອນປູນ. ຖະໜັດແຮງແບບຫ້ອງນ້ອງຫ້ອງນ້ຳບໍ່ ແບບນີ້ຫັ້ນນະ. ແຕ່ກໍພໍໄດ້ເນາະ ວ່າສັນຍາເນາະ. ໄດ້ ຖ້າວ່າລາວມີໝູ່ຈັກຄົນກໍ ໄດ້ ແຕ່ວ່າມັນບໍ່ມີໝູ່ເຮັດ ແລ້ວກໍຄືວ່າແຫຼະ ເຮັດກັບຄົນບໍ່ເປັນກໍ ບໍ່ໄດ້ອີກເນາະ ຄືເກົ່າ. ເຮົາເປັນຜູ້ດຽວເນາະ ເຮົາເປັນຜູ້ດຽວກໍສ່ຳເຮົາເຮັດຜູ້ດຽວຄືເກົ່າ. ນັ້ນແຫຼະ ແຕ່ວ່າມັນບໍ່ມີຜູ້ເປັນ ຫາໝູ່ເປັນຊະ ມາຜູ້ໜຶ່ງລະ ຜູ້ຈະຜູ້ໃຫຍ່ເພິ່ນຊິຈ້າງເທົ່າໃດ ເຈົ້າເຮັດເຈົ້າກໍໄດ້ຄ່າຊ່າງນຳ. ບໍ່ ເວົ້າຫຍອກເວົ້າສັນຍາ ນີ້ແຫຼະ ເຮົາພັດມີວຽກເຮົາເນາະ. ແມ່ນ ເອີ ເວົ້າຫຍອກລາວໄປແລ້ວ ພີ່ນ້ອງເອີຍ. ບໍ່ໄດ້ເວົ້າ ບໍ່ໄດ້ຫົວຄືເພິ່ນວ່າແຫຼະເນາະ. ແມ່ນ ໂດຍ ແກ້ວກໍຍັງເວົ້າໄດ້ເດ້ພີ່ນ້ອງ. ເອີ ຫຍາບຍາຍອັນບໍ່? ເອີ ອັນນີ້ລາວສ້າງຫຍັງເດ້ວ່າສັນຍາ. ແທ້ຈິງເຄື່ອງມືຂ້ອຍຄົບໄດ໋. ເອີ ຢູ່ເຮືອນພຸ້ນ ແຕ່ຂ້ອຍບໍ່ໄດ້ຖືມາ. ເອີ ມັນບໍ່ໄດ້ຖືແລ້ວ ເຮົາພັດມາເຮັດວຽກຖ່າຍຄລິບ ພັດຊິມາເຮັດອັນຫ້ອງນ້ຳບໍ່ໄດ້ແລ້ວເນາະ ເວົ້າສັນຍາ. ໂດຍ ອີກຢ່າງກະນີ້ກະຄອກໄກ່ ກະເອົາໃສ່ຄອກໄກ່ນີ້ແຫຼະວ່າ. ໂດຍ ເຮັດຄອກໄກ່ໃຫ້ກໍດີແລ້ວ. ໂດຍ ຄັນວ່າຖືເຄື່ອງມືມາກະ ມັນກະຊິກວ່ານີ້ຫັ້ນນະ. ບໍ່ແມ່ນຄອກໄກ່ດອກ. ເອີ ບໍ່ ມັນກະຊິງາມກວ່ານີ້. ເອົາ ປິ່ນໆ ອ້າຍ ເອີ ເອົາແບບນີ້ກໍໄດ້. ເຈົ້າຊື້ໄມ້ 48 ນີ້ເທົ່າໃດນີ້? ເສັ້ນເທົ່າໃດ? ແພງ ໄມ້ເທົ່ານີ້. ຮະ? ແຕ່ຂ້ອຍວ່າແພງກວ່າ ເສັ້ນເທົ່າໃດ? 60 ພຸ້ນ. ວ້າຍ ຊ່ຳນີ້ວ່າແພງ ຂ້ອຍຊື້ແຖວບ້ານທາດເສັ້ນລະແສນ. ເອີ ເອົາຊັ້ນ ຖ້ວຍວ່າຖືກໄດ໋ນີ້. ຂ້ອຍຢາກໃຫ້ເອື້ອຍໄປເຫັນອັນຢູ່ທາງບ້ານບ່າວສັນຍາ ໄມ້ໂຮງເລື່ອຍ. ໂອ້ ໄມ້ແບບຊີ້ນີ້ຈະໂຕ 30 ພັນເນາະ ບ່າວຫຼ້າເນາະ. ອ້າຍ ສະອອນເດ້. ບໍ່ ໄມ້ໂຮງເລື່ອຍມັນຈະແບບດຽວໝົດເລີຍໄດ໋. ອັນນີ້ນະ ອັນນີ້ນະ 8 ນີ້. ໂອ້ ຖ້າຕົກເກດເຂົາອາດຖືກ ແຕ່ວ່າ 60 ນີ້ຈະບໍ່ມີແບບວ່າ ຢູ່ ໂອ້ຍ ແບບນີ້ບໍ່ໄດ້ເນາະ ບໍ່ສັນຍາເອີຍ. ຢູ່ແຖວສະຫວັນນີ້ 4 ແມັດນະວ່ານີ້ 4 ແມັດນີ້ເສັ້ນໜຶ່ງ 80 5 ແມັດນີ້ເສັ້ນລະແສນ. ເຈົ້າເຂົ້າໄປເບິ່ງອັນໃນຊ່ອງຢູທູບຂ້ອຍຫັ້ນ ອັນເຂດປ່າໄບ້ ເຈົ້າເຂົ້າໄປເບິ່ງໃໝ່ແບບບໍ່ມີອັນນັ້ນເລີຍ. ໂອ້ຍ ຢູ່ໃກ້ເດ້ເນາະ ຊື້ມາ ແຕ່ວ່າ ໃສ່ເຮືອນບ່າວແກ້ວກັບອາເບີຍນີ້ເນາະ. ໂດຍ ອັນນີ້ໄມ້ບໍ່ງາມອີ່ຫຼີສຳລັບບ່າວ ນີ້ຂ້ອຍຊິໄປແວ່ຮ້ານໄມ້ມື້ແລງນີ້ ຂ້ອຍຢາກຖາມລາຄາວ່າ ຖ້າວ່າມັນພໍຟັງແຫຼະ ຂ້ອຍຊິສັ່ງໃຫ້ເຂົາເອົາມາເລີຍ. ໂດຍ ເອົາເດີເອື້ອຍເດີ. ເອົາຕາມສະບາຍ ໃສ່ເດີ. ແຖມບັດໄມ້ອັນ ໄມ້ໃຊ້ເລີຍເນາະ. ໂດຍ ຄືໄມ້ໃຊ້ແຫຼະ ໄມ້ໃຊ້ແລ້ວ ວ່າໄມ້ຖວກລົດໄດ້ນີ້ໄດ໋. ແມ່ນນີ້ເດ້ ນີ້ມີຮູເລີຍນີ້ນະ ມີຮູ ແຕ່ວ່າເຮົາສັ່ງເຂົາເຈົ້າ ເຂົາເຈົ້າມາສົ່ງ ແລ້ວກະຄັນວ່າບໍ່ເອົາກະມັນບໍ່ຄືຫັ້ນນະ ກໍເລີຍວ່າເອົາຊະ ເອົາ ຢູ່ແຖວນີ້ນະ ອັນບ່າວແສນສັ່ງມາໃຫ້ເຮືອນຕູ້ໂຈຍ ຄືວ່າຖືກຢູ່. ໂດຍ ມັນບໍ່ຄືກັນແຕ່ລະທ້ອງຖິ່ນ. ແມ່ນໆ ເພາະວ່າບ່ອນໄມ້ຫຼາຍ ບ່ອນໄມ້ບໍ່ຫຼາຍເນາະ ອ້າຍແກ້ວເນາະ. ໂດຍ ແຖວໄມ້ຫຼາຍເນາະ ຄືເຂົາເຈົ້າເຮັດຄືບ້ານເຈົ້າ ເຂົາອາດຊິລົງສົ່ງທາງສະຫວັນເຊໂນຈັ່ງຊີ້ເນາະ. ໂດຍ ເພິ່ນກໍຕ້ອງກິນກຳໄລຫັ້ນນະ. ເອີ ຖາມແດ່ ອັນໄມ້ທາງເຊໂນແພງບໍ່? ແພງ. ໂຕເທົ່າໃດແຫຼະ? ໄມ້ 48 5 ແມັດນີ້ ຂ້ອຍຊື້ນະ ຍັງວ່າເສັ້ນລະແສນ ຍັງວ່າ ບໍ່ 4 ແມັດ 4 ແມັດ 4 ແມັດນີ້ 80 80 ເນາະ 90. ຂ້ອຍຊື້ເຮັດເຮືອນແຖວໂພນສິມນະ. ໂອ້ ໂດຍ ຄິດວ່າຄືທາງເຮົາດອກ. ບໍ່ ບໍ່ຄື ແພງທາງຜູ້ ແພງເນາະ ແພງ. ເອົາເດີລູກເດີ ຫຍັບເດີລູກຫຼ້າ ໄມ້ຖືກໜ້າຜາກເດ້. ແມ່ນ ແຕ່ລະເຂດລະບ່ອນບໍ່ຄືກັນ. ຂາມາກໍແມ່ນໂລດເນາະ. ຂາມາກໍແມ່ນໂລດໄດ໋ພີ່ນ້ອງເອີຍ. ໂດຍ ລະວັງເດີບັກຫຼ້າ. ໂອ້ຍ ເກີບກໍບໍ່ຖື. ເອົາລູກ ອອກ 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 ອອກ. ໄປຊະ ດຽວຂ້ອຍຊິກັບແລ້ວເດີ ເດີ ມື້ອື່ນພຸ້ນແຫຼະຊິມາໃໝ່ບັດນີ້ເນາະ. ເດີນທາງປອດໄພເດີເອື້ອຍເດີ. ໂດຍ ໂດຍ ຂອບໃຈຫຼາຍໆ. ໄປຊະ ສະບາຍດີເດີເບິດທຸກຄົນເດີ. ໂດຍ ເອົາ ສະບາຍດີ ສະບາຍດີ ປອດໄພເດີ. ໂດຍ ໂດຍ ຂອບໃຈຫຼາຍໆເນາະ. ໄປ ກັບແລ້ວພີ່ນ້ອງເນາະ. ສຳລັບຄລິບນີ້ສາວບຸນກໍຊິກັບບ້ານກ່ອນ ຈັກວ່າ 4 ໂມງ ຊິເລີ່ມກັບບ້ານລະ ເຮົາກໍໄດ້ເນາະ. ຕາເວັນຄ່ອຍຄ່ຳລົງແລງແລ້ວພີ່ນ້ອງເອີຍ ກັບບ້ານກັບຊ່ອງກ່ອນ. ເຊົ້ານີ້ທາງເປື້ອນໆ ມື້ນີ້ມັນແດດຄືຊິແຫ້ງແລ້ວພີ່ນ້ອງເນາະ. ສຳລັບຄລິບນີ້ກໍສາວບຸນຝາກພໍ່ແມ່ພີ່ນ້ອງ FC ທຸກຄົນເນາະ ຕິດຕາມແລ້ວກໍໃຫ້ກຳລັງໃຈສາວບຸນເນາະ. ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເບິ່ງມາຊົມ ແລ້ວກໍເບິ່ງຄລິບໃຫ້ບໍ່ຂ້າມໂຄສະນາເນາະ. ຂອບບຸນຂອບຄຸນຫຼາຍໆເດີເນາະ. ສຳລັບຄລິບນີ້ຂໍຕົວລາພາຈາກໄປກ່ອນພີ່ນ້ອງ. ຖ້າວ່າເຮົາເວົ້າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເນາະ. ພໍ້ກັນໃນຄລິບໜ້າ. ຄລິບນີ້ໄປແລ້ວພີ່ນ້ອງ ສຳບາຍດີ.